ຕຸ່ມ ໂອ້ໂຕ ສົດບາດນີ້ ເມນູກ້ອຍສົດສົມຊື່ດີ ນ້ຳເຕັມໝໍ້ພີ່ນ້ອງ. ມາກິນນຳກັນເດີພີ່ນ້ອງ. ມາເດີ ມາເດີ ມາເດີ. ໂອ້ໂຕ ເປັນຕາແຊບແທ້ ຫຼັງເນີເຫຼື້ອມພິມ ໆ ຫຼັງມືກັນດ່າງ. ສະບາຍດີທຸກຄົນ ມາພໍ້ກັບບ່າວຫົງນອນນາຄືເກົ່າ. ມື້ນີ້ບ່າວຫົງມີເມນູຈຸ່ມປາພີ່ນ້ອງ ຊອຍໄວ້ຮຽບຮ້ອຍແລ້ວນະ. ນີ້ ມີຫອມບົວ ຫອມລາບ ແລ້ວກະຫອມປ້ອມ ແລ້ວກະຖົ່ວ ຊອຍໄວ້ແລ້ວ. ນີ້ ເມນູຫຼັກເຮົາກໍຄື ພະເອກເຮົາຊັ້ນດອກ ພະເອກເຮົານີ້ຄືປາພີ່ນ້ອງ ປານິນ. ບ່າວຫົງກໍໄດ້ລ້າງຄັກແລ້ວລະ ໃສ່ສົ້ມ ຄັ້ນສົ້ມພ້ອມ. ນີ້ບ່າວຫົງຊິໃສ່ສົ້ມເດີ ຊິກິນໃຫ້ເບິ່ງເນາະ. ປາດິບພີ່ນ້ອງ ໃສ່ສົ້ມບັກນາວ. ພີ່ນ້ອງ ບໍ່ຖືກກິນຄາວເລີຍ ເພາະວ່າເຮົາລ້າງນອກນ້ຳແຂງພ້ອມເນາະ. ດຽວເຮົາມາເຮັດເມນູແຊບໆນຳກັນມື້ນີ້. ເຮົາຊິໄປປຸງນ້ຳຕົ້ມກ່ອນເນາະ ນ້ຳຕົ້ມເຮົາຕົ້ມໄວ້ແລ້ວ ດຽວເຮົາຊິໄປປຸງ ໄປຊີມມັນກ່ອນ. ຍັງບໍ່ທັນໄດ້ໃສ່ສົ້ມ ດຽວບ່າວຫົງຊິໃສ່ສົ້ມ. ມາແຊບໆນຳກັນພີ່ນ້ອງ. ຊິເຮັດເມນູແບບກ້ອຍ ແຕ່ວ່າສົດເອົາຫັ້ນນະ ເສື້ອກະປຽກເນາະ ນ້ອງແປ້ ຂໍອະນຸຍາດເດີພີ່ນ້ອງ. ມາ ມື້ນັ້ນກ້ອຍກະປອມ ມື້ນີ້ກ້ອຍປາ. ໂອ້ ເມນູກ້ອຍເກືອບທຸກມື້. ໃສຄັກແທ້ປາເຮົານີ້ເນາະ. ນີ້ເຫັນຮອດລາຍປາ ໃສຄັກ. ນີ້ເຮົາໄປຊີມເບິ່ງນ້ຳຕົ້ມກ່ອນເນາະ. ຊີມເບິ່ງນ້ຳ ໂອ້ຍ ນ້ຳຕົ້ມໄຟກໍຫ້ວຍແລ້ວເນາະ. ນີ້ພີ່ນ້ອງ ໂອ້ ມັນຄັກເດ້. ນີ້ ອັນນີ້ເປັນຫົວປາເນາະ ອັນນີ້ເປັນຫົວເພິ່ນ ເອົາມາຕົ້ມ. ດຽວບ່າວຫົງຊີມເບິ່ງກ່ອນ. ນົວ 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 ຄັກແລ້ວພີ່ນ້ອງເອີຍ. ເອົາໃສ່ນ້ຳຊິ ຄັ້ນເນາະບາດນີ້ ໃສ່ບັກນາວ ໃສ່ເກືອ ຄັ້ນລະບາດນີ້ນະ. ຖົງເທົ່າໃດອັນນີ້? ໂອ້ ນ້ຳເກືອ ຫຼາຍແສນຢູ່ເດ້ 400,000 400,000 ຢູ່ເດ້. ເປັນຫຍັງຈັ່ງວ່າໃສ່? ໂອ້ ມັນເມື່ອຍຢູ່ແລ້ວ ຈານເອີຍ. ຕອນນີ້ກໍຂັ້ນຕອນການຄັ້ນເນາະ ເອົານ້ຳສົ້ມໃສ່ແລ້ວຄັ້ນອອກເນາະ ຄັ້ນອອກແລ້ວບາດນີ້. ໂອ້ໂຕ ເປັນຕາແຊບແທ້ ຫຼັງເນີເຫຼື້ອມພິມ ໆ ຫຼັງມືກັນດ່າງຄັກແນ່ລະ. ໂອ້ ໂອ້ ປັ່ນໂລດ ປັ່ນໂລດ. ລ້າງມືກ່ອນຕິລະ. ນີ້ຫະ ຊົ່ວໂມງນະ ມັນນີ້ກໍໄດ້ນີ້. ບາດນີ້ເອົານ້ຳສົ້ມໄປໃສ່ຕົ້ມ. ເຮົາຈະວ່າຊິສົ້ມເລີຍອະ ເຮົາບີບມະນາວໃສ່ນ້ຳຕົ້ມ. ເຮົາໃສ່ເຮັດຫຍັງນະ? ເອົ້າ ຢ້ານມັນບໍ່ສົ້ມແລ້ວ. ສ້າງມາແຕ່ໃສອີກແລ້ວ. ເອົ້າ ນ້ຳຕົ້ມກໍໃສ່ສົ້ມແລ້ວຫວາ ໃສ່ຫົວສີໄຄ ໃສ່ສົ້ມ. ເອີ ພໍລະ ໃສ່ຕົ້ມໂລດ. ເອົ້າ ກົດກ່ອນແລ້ວ. ອັນນີ້ໝາກພິກກໍໃສ່ບໍ່? ນີ້ເຂົ້າຂົ້ວ. ຝົນກໍຕົກແລ້ວບາດນີ້ ເຮົາອັນກັນໄວ້ບໍ່ໃຫ້ຝົນເຂົ້າເນາະ. ເອົາຫຼາຍທີ່ແບບລັບສົດນະ. ຮ້ອນນະ. ເອົາປາສຸກເລີຍບໍ່? ບໍ່ ເອົາສຸກປານໃດກໍໄດ້. ເອົານ້ຳຮ້ອນສຸກ. ສຸກມັນບໍ່ແຊບເດ້ຈານ. ນັ້ນແຫຼະ ສູດໄປສູດມາເນາະ. ມັນກໍ ມັນ ບໍ່ເທໂລດ. ມັນຮ້ອນ ໄຟລວກມັນ. ລາບສົດ ລາບສົດ ເມນູລາບສົດສູດໄທບ້ານອັນນັ້ນ ບ້ານໜອງບົວທອງ. ບ້ານເດືອ. ພໍແລ້ວນະ ຈານເຈົ້ານະ. ມັນຮ້ອນ ຫູມັນຮ້ອນ ໄຟລວກມັນ. ເອົາຫຼາຍໂພດ. ເທ ໂອ້ ພໍແລ້ວ ໃຜຊິສົດກໍແລ້ວເນາະ. ພໍແລ້ວ ພໍແລ້ວ. ບາດນີ້ປະໃຫ້ມັນເຢັນແມ່ນບໍ່? ເອີ ປະມັນເຢັນຈັກໜ້ອຍບາດນີ້ ປະມັນອຸ່ນບໍ່? ໂອ້ ບໍ່ກິນດິບໂລດນະ. ມັນຢາກຫັ້ນນະນີ້ ມັນຢາກຫັ້ນນະ. ເອົາລົງເລີຍບໍ່ຊະ? ທ້ອງມັນຢາກ ປາກມັນຢາກຫຍ້ຳນະ. ເອົາລົງເລີຍ. ຮະ? ສຸກໂພດແດ່ ຄັນເອົາລົງເລີຍ. ເອົາອັນນັ້ນຫຍັງວະ? ບໍ່ສຸກດອກເຮີ້ຍ ມັນບໍ່ໄດ້ຮ້ອນປານໃດ. ເອົາເຖາະ ໄດ້ເລີຍເນາະ. ເຊຟກໍໃສ່ສະໂລມ ເຊຟກໍໃສ່ສະໂລມພ້ອມ ມັນກໍແຊບຢູ່ແລ້ວບາດນີ້. ໃຫ້ມັນເຢັນພໍດີອຸ່ນໆນະເນາະ ແມ່ນເນາະ. ຍຳພໍດີກຶດ ກຶດໄປເລີຍນະ. ກິນດິບຊະ ຈັ່ງແຊບ. ໂອ້ ເພິ່ນກຳລັງເຮັດແບບໃຫ້ນ້ຳມັນອຸ່ນເນາະ. ແລ້ວບໍ່ໄດ້ນະ ບໍ່ອັນນະ ກີບບໍ່ຍັງຫັ້ນແຫຼະ. ມັນບໍ່ໃສ່ຫຍັງ. ຜັກຫອມຊອຍໄວ້ດຽວ ໃສ່ເຂົ້າຂົ້ວ. ເປັນຫຍັງ ຂົມມັນດຳ. ຮະ? ເຂົ້າຂົ້ວມັນດຳ. ໃສ່ເຂົ້າຂົ້ວລົງໄປ. ມັນກໍວຸ່ນວາຍຊິ. ໃສ່ເຂົ້າຂົ້ວ ແລ້ວກໍໃສ່ບັກພິກບາດນີ້. ນີ້ໃສ່ພິກຜົງ ໃສ່ຫຼາຍເຜັດຫຼາຍ ໃສ່ໜ້ອຍເຜັດໜ້ອຍ. ພໍເສກກໍໄດ້. ບໍ່ໃສ່ບໍ່ເຜັດເລີຍ ພໍສັບໄປດັງ. ສັບໄປແລ້ວນະ. ໂອ້ໂຫ ເປັນຕາແຊບເນາະ. ສີນັ້ນລະ ໃສ່ຫຼາຍແຊບຫຼາຍ. ຕ້ອງສີແດງນີ້ຄັບ. ຊິມອີກເລີຍ. ປາໂຕນທຶ້ມລົງໄປບາດ. ໂອ້ ປາຫ້ອງ ຕຸ່ມ ໂອ້ໂຫ ສົດບາດ. ເມນູກ້ອຍສົດສົມຊື່ດີ ນ້ຳເຕັມໝໍ້ພີ່ນ້ອງ. ມາກິນນຳກັນເດີພີ່ນ້ອງ. ມາເດີ ມາເດີ ມາເດີ. ຜັກຫອມບາດນີ້ ໂອ້ ເປັນຂັ້ນຕອນຂະໜາດເລີຍ. ໂອ້ໂຕ ແບບນີ້ແບ່ງມາກິນມື້ອື່ນນີ້ເດີ ຍອມກິນເດີ. ຄັກລະບໍ່ແບບນີ້ ຕົວເອງກໍຖ້າຢູ່ ຕົວເອງເຮັດກ່ອນ ຍັງບໍ່ເປັນດອກວ່າ. ເປັນຄືກັນ. ຊີມບາດນີ້ ຊີມໂລດແຫຼະບາດນີ້ ຄັກ. ນ້ຳປາກໍມີເວີຍ. ຈາງບໍ່? ໃສ່ເກືອ ນ້ຳປາບໍ່ໃສ່ເນາະ? ໃສ່ ໃສ່ ໃສ່ເນາະ. ນ້ຳປາກໍໃສ່ ໃສ່ເນາະ. ໃສ່ອີກ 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 ອີກບາດໜຶ່ງ ພໍ. ໂອ້ ກິນເຄັມຫຼາຍເຕີບຊະ. ອໍ ສິງໂຕອັນຜັກແທ້ບໍ່? ສຽງແລ່ນເນາະ. ໂອເຄລະ ຕັກເລີຍເນາະ. ໂອ້ ສູດນີ້ຄັກອີ່ຫຼີນີ້. ສົ່ງອາຈານເອກເບິ່ງເລີຍ. ເອີ ດຽວສົ່ງໄປເພິ່ນເບິ່ງ. ມາເດີ ກິນເຂົ້ານຳກັນ. ແນ່ນອນນີ້. ເຂົ້າເສັ້ນຫຼາຍແລ້ວນະ. ບໍ່ສົດເນາະ. ເທົ່າບໍ່ ເທົ່າກິນໄດ້ບໍ່? ໃສ່ບັກພິກແລ້ວ. ເອີ. ແລ້ວໄດ້ເນາະ. ໂອ້ ສົດບາດ.